ຖ້າເພິ່ນຮັບຊື້ນີ້ກໍໜ້າຈະໄດ້ຢູ່ຫຼັກຮ້ອຍເນາະ. ນີ້ມາແລ້ວ ມາແລ້ວ ຄັບ ຄັບ ຂອບຄຸນຄັບ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເນາະ. ທຸກຄົນເຫັນອີ່ຫຍັງບໍ່ຢູ່ຂ້າງຫຼັງນີ້? ອັນນີ້ຄືຕະກ້າຂະໜົມຈີນເນາະ. ຫຼາຍເຕີບຢູ່ເດ້ນີ້. ບ່າວຫຼ້າຊິເອົາໄປຂາຍເນາະ ຢູ່ຮ້ານຂອງເກົ່າ ແຕ່ບໍ່ຮູ້ວ່າເພິ່ນຊິຮັບຊື້ຫຼືບໍ່ ຢູ່ປະເທດໄທເນາະ. ອັນນີ້ກໍເກັບສະສົມມາແບບວ່າຫຼາຍເດືອນແລ້ວ. ຄິດວ່າຖ້າເພິ່ນຮັບຊື້ນີ້ກໍໜ້າຈະໄດ້ຢູ່ຫຼັກຮ້ອຍເນາະ ແຕ່ບໍ່ຮູ້ວ່າຢູ່ກຸງເທບເພິ່ນຮັບຊື້ຫຼືບໍ່. ມື້ນີ້ເຮົາຊິລອງໄປສອບຖາມເພິ່ນເບິ່ງເນາະ ຮ້ານທີ່ເພິ່ນຮັບຊື້ຂອງເກົ່າວ່າເພິ່ນຮັບຊື້ບໍ່. ແລ້ວຖ້າເພິ່ນຮັບຊື້ມັນຊິໄດ້ລາຄາດີບໍ່ ມັນຊິໄດ້ຈັກບາດເນາະ ໄປເບິ່ງກັນເລີຍເນາະ. ມື້ນີ້ບ່າວຫຼ້າກໍຍັງບໍ່ທັນເຄີຍໄປຂາຍຈັກເທື່ອເນາະ ແຕ່ມາຢູ່ກຸງເທບກໍບໍ່ທັນເຄີຍເກັບຂວດເກັບຫຍັງຂາຍນະ ແບບວ່າບໍ່ຄ່ອຍມີເວລາແດ່. ແຕ່ວ່າຕອນນີ້ມັນແບບຮູ້ສຶກວ່າຢູ່ບ້ານທີ່ບ່າວຫຼ້າເຊົ່າເນາະ ມັນຫຼາຍໂພດເນາະ ກໍເລີຍຊິເອົາໄປຂາຍເນາະ. ມື້ນີ້ເປັນມື້ຢຸດງານນຳເນາະ. ໄປ ເຮົາໄປສອບຖາມເບິ່ງຮ້ານຂາຍຂອງເກົ່າເນາະ ຮັບຊື້ຂອງເກົ່າ. ຕອນນີ້ກໍຍັງບໍ່ຮູ້ເນາະວ່າຮ້ານຮັບຊື້ຂອງເກົ່າຢູ່ບ່ອນໃດເນາະ ເພາະວ່າບໍ່ເຄີຍໄປຂາຍເນາະ. ກໍຕ້ອງຂັບລົດ ແລ້ວກໍເລາະສອບຖາມເບິ່ງເນາະ. ລົດນີ້ກໍເປັນລົດຂອງຫົວໜ້າເນາະ ກໍຂໍອະນຸຍາດເພິ່ນໄປເນາະ. ຄິດວ່າບໍ່ໄກດອກເນາະ ໜ້າຈະຢູ່ປະມານ 500-600 ແມັດໃນຊຸມຊົນນີ້ເນາະ. ໄປດູກັນເລີຍທຸກຄົນ. ທຸກຄົນຄິດວ່າເຂົາຈະຮັບຊື້ບໍ່ທຸກຄົນ? ນີ້ ຄອມເມັນກັນມາເລີຍເນາະ ວ່າເຂົາຈະຮັບຊື້ບໍ່. ນ້າ ແຖວນີ້ມີຮ້ານຮັບຊື້ຂອງເກົ່າໄໝຄັບ? ອໍ ຝັ່ງນີ້. ອັນນີ້ຄິດວ່າເຂົາຈະຊື້ໄໝຄັບ? ຊື້ ອັນນີ້ເປັນພລາສຕິກສີ. ຄັບ ຄັບ ຂອບຄຸນຄັບ. ແບບນີ້ຮັບຊື້ໄໝຄັບ? ຄັບ ຂາຍຄັບ ຄັບ ຄັບ. ຕອນນີ້ເຮົາກໍມາຮອດຮ້ານຮັບຊື້ຂອງເກົ່າແລ້ວເນາະ. ສະຫຼຸບວ່າເພິ່ນຮັບຊື້ເນາະ. ມາເບິ່ງກັນວ່າຊິໄດ້ລາຄາຈັກບາດມື້ນີ້. ອັນນີ້ເຮົາກໍໄດ້ສັ່ງໄປແລ້ວເນາະ ອັນນີ້ ໂຕນີ້ ມາລວມກັນວ່າຊິໄດ້ຈັກໂລເນາະ. ດີກວ່າຊິເອົາເກັບໄວ້ຢູ່ເຮືອນ ແລ້ວກະມັນເກົ່າ ມັນເປື່ອຍ ຖິ້ມໄປຊື່ໆເນາະ. ເອົາມາຂາຍດີກວ່າ ໄດ້ 5 ບາດ 10 ບາດກໍເປັນເງິນທຸກຄົນ. ຖືວ່າເປັນຮ້ານໃຫຍ່ເດ້ ຮ້ານເພິ່ນ. ນີ້ມາແລ້ວ ມາແລ້ວ. ຄັບ ຄັບ ຂອບຄຸນຄັບ. ໄດ້ຢູ່ 32 ບາດ. ໜ້າຈະໂລລະ 2 ບາດລະມັ້ງ. ອໍ ແມ່ນເນາະ ນີ້ໃບເສັດເນາະ ໄດ້ຢູ່ 16 ໂລ ໂລລະ 2 ບາດ 16 ຄູນ 2 ກໍໄດ້ຢູ່ 32 ບາດ. ໄປ ກັບບ້ານ. ນຶກວ່າຊິໄດ້ເປັນຮ້ອຍ ບໍ່ຮອດເນາະ 32 ບາດ ບໍ່ໄດ້ເອົາຄ່ານ້ຳມັນລົດ ກ໋ວຍຕຽວຖ້ວຍໜຶ່ງກໍບໍ່ໄດ້. ສຳລັບຄລິບນີ້ກໍເບິດສ່ຳນີ້ເນາະ ພາລະກິດເຮົາມາຂາຍຂອງເກົ່າຢູ່ປະເທດໄທ.